ສະບາຍດີແຟນເພຈເຊເວັນແດກຂອງພວກເຮົາເນາະ. ມື້ນີ້ພວກເຮົາກໍພາຂຶ້ນມາຊັ້ນ 66 ຢູ່ທີ່ແລນມາກ 81 ກະເປັນຈຸດຊົມວິວຂອງນະຄອນໂຮຈິມິນເນາະ, ເປັນຈຸດໃໝ່ທີ່ເຮົາຂຶ້ນມາເນາະ. ເພາະວ່າຕອນນີ້ເຮົາຂຶ້ນມາ ເຮົາທຳອິດຄິດວ່າຊິຂຶ້ນມາຊັ້ນ 75 ເປັນຄາເຟຂອງເນສ AIA ເນາະ, ແຕ່ວ່າຄົນເຕັມ ເຮົາກໍເລີຍປ່ຽນແຜນສອງຂຶ້ນມາຊັ້ນ 66 ກໍເປັນຄາເຟຂອງວິນເປີລັກຊູຣີເນາະ, ເປັນຂອງໂຮງແຮມຢູ່ທີ່ນີ້. ຂຶ້ນມາກະໄດ້ມາຊົມວິວເນາະ ອ້ອມເມືອງໂຮຈິມິນ ຫຼືວ່າໄຊກອນເນາະ. ແລນມາກ 81 ເນາະ ການກ້າວຂຶ້ນມາເປັນຕຶກທີ່ສູງອັນດັບໜຶ່ງຂອງຫວຽດນາມ ຫຼັງຈາກທີ່ໄບເທັນໂກເນາະ ເປັນຕຶກສູງອັນດັບໜຶ່ງມາເປັນເວລາດົນນານ ເປັນຄອງແຊມເນາະ. ຫຼັງຈາກທີ່ມີແລນມາກຖືກສ້າງໃນປີ 2015 ແລະ ເປັນເວລາ 3 ປີ ກໍສາມາດສ້າງສຳເລັດແລ້ວ ແລະ ເປີດໃຊ້ງານຢ່າງເປັນທາງການໃນປະມານເດືອນ 7 ປີ 2018 ນີ້ເນາະ ແລະ ເປີດມາໃນນີ້ກໍໄດ້ປະມານປີປາຍແລ້ວເນາະ. ລວມທັງໝົດແມ່ນມີ 81 ຊັ້ນ, ສະນັ້ນມັນຈຶ່ງມີຊື່ວ່າແລນມາກ 81 ຂອງນະຄອນໂຮຈິມິນເນາະ. ແລນມາກ 81 ເນາະ ກະເປັນທີ່ດຶງດູດຂອງນັກທ່ອງທ່ຽວຈາກທັງໃນ ແລະ ຕ່າງປະເທດຂອງຫວຽດນາມເນາະ ໄດ້ເຂົ້າມາທ່ຽວຊົມ ເພາະວ່າມັນສະດວກສະບາຍໃນການໄປມາ ເພາະວ່າຕິດແຄມແມ່ນ້ຳ ແລະ ກະໃກ້ໃຈກາງເມືອງເນາະ ຫຼືວ່າໄຊກອນເຊັນເຕີເນາະ ແລະ ທີ່ສຳຄັນທີ່ສຸດເນາະ ລົດໄຟຟ້າຄາດວ່າຈະສຳເລັດໃນປີ 2020 ເພື່ອສະດວກໃນຄົນຢູ່ໃນນີ້ເພື່ອຈະເດີນທາງມາເນາະ ແມ່ນຕິດແຄມນ້ຳ ແລະກະທາງລົດໄຟເນາະ. ເຊິ່ງວ່າຊັ້ນ 66 ເປັນຊັ້ນໂຊນບາ ແລ້ວກະຮ້ານອາຫານຂອງໂຮງແຮມ. ສ່ວນຫຼາຍຈະເນັ້ນເປັນອາຫານພວກກາງຄືນ ເມນຄອສ ແຕ່ວ່າຖ້າຈະເລືອກເປັນຕອນເພນ ກໍມານັ່ງກິນເປັນກາເຟ ຫຼືວ່າເປັນນ້ຳດອກໄມ້. ລາຄາເລີ່ມຕົ້ນກໍປະມານຈອກໜຶ່ງ 130,000 ຂຶ້ນໄປ ສຳລັບກາເຟຈອກໜຶ່ງ ຖືວ່າຄຸ້ມກັບລາຄາວິວທີ່ຈ່າຍ. ບອກມັນຄືຈັ່ງໃດບອກ ຢ້ຽມ Very good.